ສະບາຍດີອ້າຍ ອ້າຍຢູ່ບ້ານໃດອ້າຍ? ສະບາຍດີ ກະບ້ານເກີດເມືອງນອນ ກະຢູ່ບ້ານກອງປະທຸມວັນ ວ່າຊັ້ນຊະ ເຊິ່ງຖືກນ້ຳຖ້ວມໃນປັດຈຸບັນ ກະມາສ້າງຄອບຄົວຢູ່ບ້ານຊິງໂຮມ. ໂອ້ ກະເລີຍທ່ຽວໄປສອນຢູ່ໂຮງຮຽນມັດທະຍົມຕົ້ນກອງປະທຸມວັນ. ໂອ້ ອາຈານ ເປັນອາຈານສອນ. ແມ່ນແຫຼະ ເປັນອາຈານສອນ. ເຈົ້າ ຂໍໂທດ ອ້າຍຊື່ຈັ່ງໃດເກາະ? ຊື່ອາຈານບຸນລ້ອມ. ອາຈານບຸນລ້ອມເນາະ. ບຸນລ້ອມ ສຸວັນນະສານ. ເຈົ້າ ແລ້ວຜົນກະທົບຈາກໄພນ້ຳຖ້ວມເທື່ອນີ້ນີ້ ເປັນຈັ່ງໃດທາງໂຮງຮຽນພວກອ້າຍ? ກະຄັນເວົ້າແລ້ວກະສະຫຼຸບເບິ່ງແລ້ວກະແມ່ນຖືວ່າໜັກແຫຼະ. ເຈົ້າ. ຖືວ່າອຸທົກກະໄພໃນຄັ້ງນີ້ກະແມ່ນນ້ຳຖ້ວມ ແມ່ນໂຮງຮຽນພວກເຮົານີ້ບໍ່ເຫັນຫຼັງເລີຍນະ. ເຈົ້າ. ນັບແຕ່ຫ້ອງການສອງຊັ້ນ ມັນກະຍັງຖ້ວມໄດ້ ຖ້ວມຮອດຫຼັງຄາ. ບັດນີ້ຜົນກະທົບ ບັດນີ້ຜົນເສຍຫາຍນີ້ ເຮົາມາເບິ່ງ ມັນມີປະເພດໂຕະຕັ່ງ ເຈົ້າ ກະດານດຳ. ເຈົ້າ. ເນາະ ປະເພດອັນຂອງແຂງຄືກະດານດຳ ຕັ່ງໂຕະຈັ່ງຊີ້ ມັນກະຕ້ອງເປ່ເພເສຍຫາຍ. ໃນຊ່ວງທີ່ມັນຖ້ວມຂຶ້ນສູງໆ ມັນມີນາຍບ້ານບາງມື້. ເຈົ້າ. ປະມານວັນທີ 6 ເນາະ ເຫັນໂຕະໄຫຼອອກຈາກໂຮງຮຽນ. ໂອ້ ເຂົາເຈົ້ານາຍບ້ານກະໄປດຶງ. ເຈົ້າ. ອັນນັ້ນປະເພດ ບັດນີ້ປະເພດເຄື່ອງການຮຽນການສອນ ຄື ອຸປະກອນການຮຽນ. ຕຳລາ ແມ່ນແຫຼະ. ເຈົ້າ. ອຸປະກອນ ປຶ້ມຮຽນເນາະ ກະຖືວ່າຢູ່ໃນຕູ້ເນາະ ບໍ່ໄດ້ເອົາຂຶ້ນ. ເສຍຫາຍໝົດເນາະ. ເສຍຫາຍໝົດເລີຍ. ໂອ້ ເຈົ້າ. ຈຳນວນບໍ່ໜ້ອຍ. ແຕ່ວ່າດຽວນີ້ນີ້ ມັນຢູ່ໃນເດືອນ 9 ທີ່ວ່ານ້ອງນັກຮຽນທຳມະດາຕ້ອງເຂົ້າໂຮງຮຽນແລ້ວເນາະ. ແມ່ນ. ຂອງພວກອ້າຍເປັນຈັ່ງໃດ ສາມາດເປີດໂຮງຮຽນໄດ້? ໂຮງຮຽນພວກເຮົານີ້ ຄັນເວົ້າແລ້ວ ປັດຈຸບັນນີ້ ນັບຕັ້ງແຕ່ວັນທີ 1 ເນາະ ວັນທີ 2 ເດືອນ 9 ວ່າຊິເປີດ ເຮົາກະບໍ່ມີຄວາມສາມາດເປີດໄດ້ ເນື່ອງຈາກວ່າຜົນກະທົບມັນຈະຖ້ວມຕັ້ງແຕ່ວັນທີ 31 ເດືອນ 8. ເຈົ້າ ນ້ຳເລີ່ມມາເນາະ. ນ້ຳເລີ່ມມາ ເຮັດໃຫ້ໂຮງຮຽນດັ່ງກ່າວຖືວ່າ ແຕ່ໄລຍະນັ້ນຮອດປັດຈຸບັນນີ້ ຍັງບໍ່ໄດ້ເປີດການຮຽນການສອນ. ໂອ້ ເທົ່າປັດຈຸບັນນີ້ນະ ນ້ຳຍັງບໍ່ທັນວິດດຽວນີ້. ໂອ້. ມື້ນີ້ວັນທີເທົ່າໃດນີ້ 13. ມື້ນີ້ວັນທີ 14. 14. ເຈົ້າ ວັນທີ 14 ເດືອນ 9 ແມ່ນແຫຼະ. ນ້ຳຍັງບໍ່ທັນລົດດຽວນີ້. ເຄິ່ງເດືອນລະ. ແມ່ນ. ໂຮງຮຽນຍັງບໍ່ສາມາດເປີດໄດ້. ຍັງບໍ່ສາມາດ. ນ້ອງນັກຮຽນຍັງບໍ່ໄດ້ເຂົ້າໂຮງຮຽນປົກກະຕິ. ຍັງບໍ່ສາມາດຄາດກະວ່າມື້ໃດຈະໄດ້ເປີດນະ ອັນນີ້ອີງໃສ່ສະພາບຄວາມເປັນຈິງ. ເຈົ້າ ນ້ຳບົກວິດແລ້ວກະຈະໄດ້ໄປກວດກາ. ເຈົ້າ. ກະຕ້ອງໄປອະນາໄມໄປຫຍັງເຂົາ. ເຈົ້າ. ນ້ອງນັກຮຽນຢູ່ໂຮງຮຽນຂອງອາຈານນີ້ມີຈັກນ້ອງອາຈານ? ແຕ່ຫ້ອງໃດ ຮອດຫ້ອງໃດໂຮງຮຽນນີ້? ຂອງພວກຂ້າພະເຈົ້ານີ້ມັນເປັນໂຮງຮຽນມັດທະຍົມຕົ້ນເນາະ ເຈົ້າ ມ.1 ຮອດ ມ.4. ໂອ້. ນັກຮຽນ 280. ຂອງເມືອງຊົນບູລີນີ້ນະເນາະ. ບ້ານກອງປະທຸມວັນ. ບ້ານກອງປະທຸມວັນ. ເຈົ້າ. ແຕ່ເປັນໂຮງຮຽນມັດທະຍົມຕົ້ນ. ເຈົ້າ. ນັກຮຽນຜ່ານມາແລ້ວແມ່ນ 280 280 ຄົນ. ເຈົ້າ ອາຈານ ຖືວ່າໜັກສົມຄວນເນາະ. ໜັກສົມຄວນ. ໂອ້ ບໍ່ສາມາດຊິເປີດໂຮງຮຽນໄດ້. ແມ່ນແຫຼະ. ເຮັດໃຫ້ທຸກສິ່ງທຸກຢ່າງຖືວ່າເປ່ເພ ເສຍຫາຍ ບໍ່ສາມາດນຳໃຊ້ໄດ້ເນາະອາຈານເນາະ. ແມ່ນ. ບັດນີ້ສຳລັບອາຄານນີ້ ນ້ຳລົດລົງວິດແລ້ວ ຈະຕ້ອງໄປສຳຫຼວດຕົວຈິງ. ໂອ້. ດຽວຈະລາຍງານຂັ້ນເທິງຕາມຫຼັງ. ເຈົ້າ. ວ່າຕົວໃດມັນເສຍຫາຍນະ. ເຈົ້າ. ແຕ່ໂຕແນ່ໆ ດຽວນີ້ຄືເປັນອຸປະກອນການຮຽນ. ເຈົ້າ. ເນາະ ບັດນີ້ອຸປະກອນການບັນຈຸ ສອນ ການສິດສອນ ກະຖືວ່າມັນຕ້ອງເສຍ 100%. ໂອ້. ມີການເສຍຫາຍ. ອ້າຍຢາກຝາກຫຍັງເຖິງພໍ່ແມ່ປະຊາຊົນພີ່ນ້ອງທົ່ວປະເທດລາວບໍ່ ວ່າຊິໃຫ້ຮຽກຮ້ອງຂໍຄວາມຊ່ວຍເຫຼືອແນວໃດອີ່ຫຍັງຊີ້ນະ ທັງພາກລັດ ແລະ ເອກະຊົນນະ ໃຫ້ອ້າຍ. ຖືວ່າຕໍ່ກັບອຸທົກກະໄພຄັ້ງນີ້. ເຈົ້າ. ຂໍຝາກຄວາມຫວັງເນາະ. ເຈົ້າ. ສຳລັບທາງເທິງຫັ້ນແຫຼະ ໂດຍສະເພາະກະແມ່ນທາງລັດຖະບານເນາະ. ເຈົ້າ. ຄືຜູ້ທີ່ເຄີຍຢູ່ໃນຫ້ອງລາຊະການ ກໍຢາກໃຫ້ຊ່ວຍເຫຼືອ. ເຈົ້າ. ເບິ່ງແຍງແບ່ງເບົາໃນທາງດ້ານອຸປະກອນການຮຽນ. ເຈົ້າ. ອຸປະກອນຮັບໃຊ້ຂອງນັກຮຽນ ວ່າຊັ້ນຊະເນາະ. ທີ່ຈຳເປັນທີ່ສຸດຕອນນີ້ເນາະ. ຈຳເປັນທີ່ສຸດ. ເພາະວ່າ ໂອ້ ນ້ອງນັກຮຽນຫຼາຍຮ້ອຍນ້ອງນີ້ຍັງບໍ່ທັນໄດ້ເຂົ້າໂຮງຮຽນເລີຍເນາະ. ຍັງບໍ່ທັນໄດ້ເຂົ້າໂຮງຮຽນເລີຍ. ໂອ້ ກໍໜ້າເປັນຫ່ວງຈຸດນີ້ເນາະ. ຝາກກັບທຸກໆຄົນ ຝາກກັບທຸກໆຄົນ ຊ່ວຍໆກັນເນາະ. ຂໍໃຫ້ການຮ່ວມໄມ້ຮ່ວມມືເນາະ. ເຈົ້າ. ເຮັດແນວໃດໃຫ້ໂຮງຮຽນຂ້າພະເຈົ້ານີ້ລະໄດ້ເປີດ. ເຈົ້າ. ສິດເປີດສອນເນາະ ໄດ້ມີການຮ່ຳຮຽນຄື ຕາມປົກກະຕິເນາະ ຕາມໄລຍະເວລາມັນ. ແມ່ນ. ແຕ່ວ່ານີ້ມັນກະເຂົ້າມາເກືອບເຄິ່ງເດືອນແລ້ວ ຍັງບໍ່ທັນໄດ້ເປີດເນາະ ອາຈານເນາະ. ເຈົ້າ. ອຸປະກອນທີ່ຈຳເປັນແທ້ໆ ກໍຕ້ອງແມ່ນອຸປະກອນການຮຽນການສອນນີ້. ເຈົ້າ. ອຸປະກອນການຮຽນການສອນ ຖືວ່າທຸກອັນ ທີ່ເປັນວັດຖຸ ໂຕະຕັ່ງ ກະດານດຳ. ເຈົ້າ. ກັບພັບຕຳລາ. ເຈົ້າ. ເນາະ ຄັນວ່າດີແທ້ນີ້ແມ່ນເວົ້າເລື່ອງ ເຄື່ອງອຸປະກອນໄຟຟ້າ ແລະ ພວກຄອມພິວເຕີ. ໂອ້ ເຈົ້າ. ປະເພດເຄື່ອງ ເຄື່ອງມືຊ່ວຍເຫຼືອໃນການ ເຈົ້າ ເຈົ້າ ເຈົ້າ. ສິດສອງ ໂຕນີ້ເພາະວ່າຢູ່ໂຮງຮຽນເຮົາດຽວນີ້ນ້ຳຖ້ວມໝົດເນາະ ຜ່ານມານີ້ມີຄອມພິວເຕີ ເສຍຫາຍ ເອົາບໍ່ທັນບໍ່ອ້າຍ? ຄອມພິວເຕີສອງໜ່ວຍບໍ່ທັນ ແລ້ວກໍມີເຄື່ອງປິ່ນຈຳນວນສອງເຄື່ອງ ຜ່ານມາ ທີ່ເສຍຫາຍໄປນຳ ແລ້ວກໍຕູ້ນ້ຳຮ້ອນນ້ຳເຢັນ. ໂອ້ ເສຍຫາຍໝົດເລີຍ. ຖືວ່າໝົດເລີຍ ມັນຖ້ວມຮອດຫຼັງຄາພຸ້ນນະ. ໂດຍ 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 ອາຈານ ຄວາມຈິງ. ເຈົ້າ ເນາະ ເຈົ້າ ເຈົ້າ ມີແຕ່ວ່ານ້ອງກໍຊິເອົາຄຳເວົ້າຂອງອ້າຍນີ້ເນາະ ໄປຫາທາງໝູ່ເພື່ອນ ພໍ່ແມ່ພີ່ນ້ອງປະຊາຊົນຊາວລາວທັງໝົດເນາະ ຂໍນ້ຳໃຈຊ່ວຍກັນເນາະ ເພື່ອວ່າໃຫ້ນ້ອງນັກຮຽນຂອງພວກເຮົາ ໂຮງຮຽນກອງປະທຸມວັນ ເມືອງຊົນບູລີ ແຂວງສະຫວັນນະເຂດເນາະ ໃຫ້ໄດ້ເປີດການຮຽນການສອນຕາມປົກກະຕິເນາະ. ເຈົ້າ ຂອບໃຈອາຈານຫຼາຍໆ ເຈົ້າ ຂອບໃຈ ເຈົ້າ.